Good evening everyone. ມື້ນີ້ເຮົາມາຮຽນການຕັ້ງຄຳຖາມກ່ຽວກັບລາຄາ. ຄືແຖວສີແດງເຮົາຈະອ່ານວ່າ How much is this? How much is this? ແປວ່າ ອັນນີ້ເທົ່າໃດ? ແຖວສີເຫຼືອງ ສີຂາວເນາະ ສີເຫຼືອງ ເຮົາຈະອ່ານວ່າ It's 10,000 kips. It's 10,000 kips ແປວ່າ 10,000 ກີບ. ແຖວສີຟ້າເຮົາຈະອ່ານວ່າ It's 22,000 kips ແປວ່າ 22,000 ກີບ. It's 22,000 kips ແປວ່າ 22,000 ກີບ. ເອົາມາຕັ້ງຄຳຖາມອ່ານພ້ອມກັນເລີຍເດີ້. ສີແດງ How much is this? ອັນນີ້ເທົ່າໃດ? It's 10,000 kips. 10,000 ກີບ. It's 22,000 kips. 22,000 ກີບ. ເອົາມາອ່ານພ້ອມກັນເລີຍເດີ້. ເຮົາອ່ານພາສາອັງກິດເລີຍ. How much is this? It's 10,000 kips. ແຖວສີຟ້າ It's 22,000 kips. ອີກຕື່ມຄັ້ງໜຶ່ງ. How much is this? ແຖວສີແດງ ສີເຫຼືອງຈະອ່ານວ່າ It's 10,000 kips. ສີຟ້າຈະອ່ານວ່າ It's 22,000 kips. ເອົາ ທ່ອງຂຶ້ນໃຈເລີຍເດີ້ນັກຮຽນ. Thank you so much. See you again. Bye bye.